ສະບາຍດີ. ຂ້າພະເຈົ້າ ສະຫວາດ ໄຊປະດິດ ຈາກພາກວິຊາວິສະວະກຳຄອມພິວເຕີ ແລະ ເຕັກໂນໂລຊີຂໍ້ມູນຂ່າວສານ ຂອງຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດເນາະ. ສຳລັບມື້ນີ້ແມ່ນຈະມາສະເໜີກ່ຽວກັບການທົດລອງທີ່ຕໍ່ຈາກການທົດລອງທິດກ່ອນນີ້ເນາະ, ເຊິ່ງວ່າຈະເປັນການທົດລອງກ່ຽວກັບການວັດແທກຄວາມແຈ້ງ ຫຼືວ່າຄວາມມືດຂອງແສງສະຫວ່າງເນາະ. ດຽວຈະມາເບິ່ງວ່າມັນເປັນແນວໃດເນາະ. ໂອເຄ ມາເບິ່ງກັນເລີຍເນາະ. ກະຄືໂຕນີ້ຈະເປັນເຊັນເຊີທີ່ໃຊ້ໃນການວັດແສງສະຫວ່າງເນາະ. ຖ້າວ່າເຊັນເຊີໂຕນີ້ຫາກຮັບແສງສະຫວ່າງໜ້ອຍເກີນໄປເນາະ ຈະເຮັດໃຫ້ດອກໄຟໂຕນີ້ຮຸ່ງເນາະ. ຖ້າເຊັນເຊີຫາກມີແສງສະຫວ່າງ ຈະເຮັດໃຫ້ດອກໄຟໂຕນີ້ດັບເນາະ. ອັນນີ້ແມ່ນການເຮັດວຽກຂອງເຊັນເຊີດັ່ງກ່າວນີ້ເນາະ. ໂອເຄ ກະຈະປະມານນີ້ເນາະ. ເມື່ອເອົາມືໄປປິດໄວ້ເນາະ ຈະເຮັດໃຫ້ແສງສະຫວ່າງມີໜ້ອຍລົງ ແລ້ວກະເຮັດໃຫ້ດອກໄຟໂຕນີ້ຮຸ່ງຂຶ້ນເນາະ. ສຳລັບການທົດລອງໂຕນີ້ເນາະ ໃນມື້ນີ້ກະມີພຽງສ່ຳນີ້ເນາະ, ກະຄືການທົດລອງກ່ຽວກັບເຊັນເຊີທີ່ໃຊ້ໃນການວັດແສງສະຫວ່າງເນາະ. ແລ້ວອາທິດຕໍ່ໄປເນາະ ຈະເປັນການທົດລອງແນວໃດກະຕິດຕາມໃນອາທິດໜ້າເນາະ. ຂໍຂອບໃຈ.